ເພາະວ່າຄືຜູ້ໃຫຍ່ເພິ່ນຊື້ໃຫ້ ກໍຊື້ໃຫ້ນ້ອງແຕກັບບ່າວໄລເນາະ. ໂດຍ. ບັດນີ້ສົມມຸດວ່າ ຄືບ່າວໄລຢາກຢູ່ກໍຢູ່ ແລ້ວກໍນ້ອງແຕບໍ່ຢູ່ແລ້ວກໍໃຫ້ນ້ອງຕຸກຢູ່ ເປັນນ້ອງເພິ່ນນັ້ນແຫຼະ ກໍເປັນມໍລະດົກຕົກທອດໄປຫັ້ນນະ. ແຕ່ວ່າຫ້າມຂາຍທຸກກໍລະນີ. ໂດຍ ແຈ້ງໃນບ້ານເພິ່ນໄວ້ແຫຼະ ແລ້ວກໍບໍ່ຕ້ອງວ່າຜູ້ໃດຜູ້ໜຶ່ງຢາກໄດ້ເນາະ. ແມ່ນ ບໍ່ມີໃຜໄດ້ ຄື ຕ້ອງວ່າເປັນ ອະນາຄົດ ຜູ້ນີ້ເນາະ. ແມ່ນ ບໍ່ແມ່ນຂອງຜູ້ໃດກໍຄືສອງຄົນຄືເກົ່າ. ຍົກຕົວຢ່າງໝໍໄລ ອະນາຄົດໝໍໄລບໍ່ຢູ່ແລ້ວນະ ຫຼືວ່າໄປຢູ່ເຮືອນເມຍ ແຕ່ວ່າມັນມີໝ່ອງດີກວ່ານີ້ກໍໄປ ທາງນັ້ນນະ. ແຕ່ວ່າເຮົາກໍ ມີຫຼາຍບໍ່ລະ? ກໍຈັ່ງວ່າກໍຊິນັ້ນເຕີບຢູ່. ເຄີຍໄປແລ້ວ? ຍັງໄດ໋ ຍັງບໍ່ເຄີຍ. ນີ້ແຫຼະ ເຈົ້າວ່າ ວ່າກັນວ່າ ໂອ້ ເຮົາໄປຖືກບໍ່ເນາະນະ. ບໍ່ຖືກ ບໍ່ຖືກ ບໍ່ວ່າດອກ. ກໍທຳໃຈນຳແດ່ເດ້. ເຮັດໄດ້ບໍ່ເຕຍ? ກະໂທຖາມບໍລີເດ້. ໂອ້ ອັນນີ້ລູກຊາຍບໍ່ນີ້? ແມ່ນ. ຈັກປີແລ້ວນີ້? 3 3 ປີ. ເນາະ ດົມເບິ່ງດູບາດນີ້ ຫອມກຸບ ເກືອບໜ້າດຳ. ຂຽດນ້ອຍເຂົ້າກໍໄດ້ພີ່ນ້ອງເອີຍ ມື້ນີ້ນະ. ເນາະ ເອົາ ບໍ່ເປັນຕາເນາະ. ໂອ້ຍ ເອົາເນາະ ອ້າຍຕຽງກໍມາ. ຈັ່ງໃດອ້າຍ? ຮຽບຮ້ອຍເນາະ. ມາ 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 ເອົາ ສະບາຍດີທາງນີ້. ເດີເນາະ. ສະບາຍອໍ ສະບາຍອໍ. ແມ່ນ ສະບາຍອໍນະຄືສະບາຍດີ. ແມ່ນ ນັ້ນແຫຼະເນາະ. ເວົ້າແຕ່ໝູ່ເກັ່ງ ເພິ່ນກໍເກັ່ງ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີເນາະ ພີ່ນ້ອງເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ມື້ນີ້ກໍແວະວຽນເນາະ ເຂົ້າມາຫາທາງນ້ອງຕຸກພີ່ນ້ອງເອີຍ. ບ່າວຕ້າເອງກໍມາຕັ້ງແຕ່ພຸ້ນແຫຼະ ພາສາວມີເອົາຊຸດຄຸມມາໃຫ້ເພິ່ນ ຕັ້ງແຕ່ລົດບ່າວທອງມີຄາແອະແອນ ຕັ້ງແຕ່ຄາວທາງເປື້ອນພຸ້ນ. ບໍ່ໄດ້ມາແຕ່ດົນແລ້ວພີ່ນ້ອງເອີຍເນາະ. ມື້ນີ້ກະລົງມາແຕ່ເຮືອນນ້ອງບຸນທະວີ ກະຊັດມາພີ້ກັບບ່າວສາລີ ບ່າວແສນ ພີ່ນ້ອງເອີຍ. ມາກຸລີພໍ້ກັບອ້າຍເພິ່ນ. ສະບາຍດີເດີອ້າຍເດີ. ສະບາຍດີ ສະບາຍດີ. ເປີດພາບມາກັບພໍ້ທາງບ່າວຕຽງເລີຍເນາະ. ບໍ່ ມາບໍ່? ຫາກລັງມາ. ຮະ? ອັນນີ້ນະບໍ່ ຄືເຫັນທີ່ຂ້າງຢູ່ ຊິງລົງຊິງລິງຢູ່ ນະເນາະ. ນັ້ນແຫຼະ ຖ້າອາກາດມັນປ່ຽນແຫຼະ ລຶ້ງໆ ລ່າງໆ ໂລດ. ຊິງລົງຊິງລິງຢູ່ວ່າ. ມາໄດ້ຈັກມື້ແລ້ວບ່າວຕຽງ? ສອງມື້ ສາມມື້ນີ້ແຫຼະ. ສາມມື້. ມາ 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 ຂ້ອຍຈັບໃຫ້ກໍໄດ້ ມາ. ທາງບໍ່ຊຽນໄປເຂົ້າຄືຢູ່ເດ້ ເນາະ. ເຂົ້າໃຫ້ຂ້ອຍເຂົ້າໄດ້ອີກບໍ່? ເຂົ້າແລ້ວແຫຼະເນາະ ມັນໂລດເຮັດສຳລາບຢູ່ ມັນຈະໄປໄດ້. ວ່າມີກໍໄດ້ຕິ ເນາະ. ຈະໄດ້ພໍ້ກັນພີ່ນ້ອງເອີຍ. ມາແຕ່ທາງໃດເຈົ້າ? ສະບາຍດີເດີ. ໂດຍ. ມາແຕ່ຫານ້ອງບຸນທະວີພຸ້ນແຫຼະ. ມາແຕ່ບ້ານນ້ອງ. ປາໂທ້ ຂັບມາແຕ່ເຫັນພຸ້ນ. ພຸ້ນກັບນ້ອງສາຍຟ້າໄລ່ຄຸບໄວ້ອຶກທຶກ. ມາ ໄປແລ້ວກະໄປຮອດແລ້ວກະເພິ່ນບໍ່ຢາກໃຫ້ມາ. ເດັກນ້ອຍເນາະ ກຳລັງຢາກໄດ້ໝູ່ຫຼິ້ນ. ຂາດຄວາມອົບອຸ່ນແດ່. ຄືວ່າ ເຮົາໄປເພິ່ນກະຢາກໃຫ້ເຮົາຢູ່ດົນໆ ຊີ້ນະ. ໄດ້ອ້າຍມາເຄຍເລື່ອງນີ້ບໍ່ບາດນີ້? ແມ່ນ ມາເຄຍເລື່ອງຫັ້ນແຫຼະ. ນີ້ກໍບໍ່ໄດ້ມາແຕ່ດົນໆ ໄດ້ ອັນເຮົາເອງກໍໄດ້ ເຮງຢູ່ ບໍ່ເຂົ້າໃຈກໍເລີຍມາຄຸຍ. ໃຫ້ເພິ່ນເຂົ້າໃຈກັນເນາະ. ແມ່ນ ມາແຕ່ເຮືອນປູ່ເຮືອນຍ່າເພິ່ນ ແລ້ວກໍມາຕໍ່ພີ້ ບອກເບິດຫັ້ນແຫຼະ. ຖືວ່າໂອເຄແລ້ວເນາະ ຄຸຍລົງໂຕແລ້ວ. ແມ່ນ. ມັນຈັ່ງບໍ່ຍອກໆ ແຍກໆ ກັນເນາະ. ແມ່ນ ມີແຕ່ວ່າໃຫ້ນ້ອງໃຫ້ນຸ່ງຫັ້ນແຫຼະຢູ່ ແຕ່ບໍ່ຫ້າມຄ້ຳຫ້າມຂາຍນະ. ດຽວໃຜດີກໍຢູ່ໄປເນາະ. ແມ່ນ ໄປຢູ່ແລ້ວກະ ເພາະວ່າຄືຜູ້ໃຫຍ່ເພິ່ນຊື້ໃຫ້ ກໍຊື້ໃຫ້ນ້ອງແຕກັບບ່າວໄລເນາະ. ໂດຍ. ບັດນີ້ສົມມຸດວ່າ ຄືບ່າວໄລຢາກຢູ່ກໍຢູ່ ແລ້ວກະນ້ອງແຕບໍ່ຢູ່ແລ້ວກະໃຫ້ນ້ອງຕຸກຢູ່ ເປັນນ້ອງເພິ່ນນັ້ນແຫຼະ ກໍເປັນມໍລະດົກຕົກທອດໄປຫັ້ນນະ. ແຕ່ວ່າຫ້າມຂາຍທຸກກໍລະນີ. ໂດຍ. ແຈ້ງໃນບ້ານເພິ່ນໄວ້ແຫຼະ ແລ້ວກໍບໍ່ຕ້ອງວ່າຜູ້ໃດຜູ້ໜຶ່ງຢາກໄດ້ເນາະ. ແມ່ນ ບໍ່ມີໃຜໄດ້ ຄື ຕ້ອງວ່າເປັນ ອະນາຄົດ ຜູ້ນີ້ເນາະ. ແມ່ນ ບໍ່ແມ່ນຂອງຜູ້ໃດກໍຄືສອງຄົນຄືເກົ່າ. ຍົກຕົວຢ່າງໝໍໄລ ອະນາຄົດໝໍໄລບໍ່ຢູ່ແລ້ວນະ ຫຼືວ່າໄປຢູ່ເຮືອນເມຍ ແຕ່ວ່າມັນມີໝ່ອງດີກວ່ານີ້ກໍໄປ. ແລ້ວກໍໃຫ້ໝໍໄຊກັບນ້ອງຕຸກນີ້ຢູ່. ມັນກໍໂອເຄເລີຍເດ້. ແມ່ນ. ໝໍໄຊກໍເປັນນ້ອງໝໍໄລ ມັນກໍ ໝໍຕຸກກໍເປັນນ້ອງແຕ່. ມັນກໍບໍ່ໄດ້ເສຍປຽບ ໄດ້ປຽບໃຜເນາະ. ນີ້ແຫຼະ ບອກເພິ່ນໃນນັ້ນ. ແຕ່ໃນນັ້ນຕົວນີ້ນະ ໃຜໝໍໄລຢາກຢູ່ກໍຢູ່ ກໍຢູ່ໄປ ບໍ່ມີໃຜຜິດຫຍັງນະ. ແຕ່ວ່າຄືວ່າໄວ້ເປັນມູນເປັນມັງ ຫຼືອະນາຄົດ ສົມມຸດວ່າອະນາຄົດຜູ້ໝໍແຕ່ໄປບໍ່ລອດລະທາງນັ້ນ ຜົວຖິ້ມຜົວຫຍັງບໍ່ມີໝ່ອງໄປລະ ກໍຢາກມາຢູ່ກໍຢູ່ ກໍບໍ່ເປັນຫຍັງ ກໍເພາະວ່າມັນສິດຄືເກົ່າເດ້. ແມ່ນ. ຖ້າວ່າຢາກມີເງິນຢາກເຮັດເພີ່ມອີກກໍເຮັດ ດິນຍັງກວ້າງຢູ່ເນາະ. ມັນ 40 ແມັດພຸ້ນ. ອັນນີ້ກວ້າງນຳກັນ ກວ້າງຢູ່ເນາະ. ເພາະວ່າຕອນນັ້ນອ້າຍຊື້ມັນມີແຕ່ 20,000 ບາດນີ້. ອັນດຽວນີ້ໄປຫາແມ່ 40 ຄູນ 40 ແມັດ. ອໍ ບໍ່ໄດ້ດອກ ຊື້ 20,000 20,000 ບາດເລີຍ. ໂອ້ ບໍ່ໄດ້ດອກ ທີ່ 40 ແມັດນະມັນບໍ່ໄດ້. ດຽວນີ້ນະ ໄປຫາຢູ່ໃສກໍບໍ່ມີ ຍາກແລ້ວເນາະ. ແມ່ນ ແລ້ວລາວກໍແຫກຂາຍພ້ອມນີ້ ເພາະວ່າອັນເຈົ້າຂອງດິນລາວກໍຮູ້ຈັກບໍ່ຕຽງເດ້ ເພິ່ນຂໍນຳເພິ່ນຊຸມແປງໃຫ້. ປົກກະຕິເພິ່ນບໍ່ເຮັດຍົກແຍກ ມັນກໍໄລ່ກັບອັນນ່າ ສວນເພິ່ນ ເນາະ ເພິ່ນກໍເຮັດວົງໆ ຈຶກຢູ່ແລ້ວເນາະ ແງກຢູ່ແລ້ວນະ. ແຕ່ວ່ານີ້ຄຸຍກັບເພິ່ນແຫຼະ ເພິ່ນກໍເຫັນໃຈ ເພິ່ນແບ່ງໃຫ້ເນາະ. ແລ້ວແຕ່ເຮົາແບບວ່າບາງຄົນມັນດ້ວຍຄວາມທີ່ເດັກນ້ອຍ ມັນບໍ່ເຫັນຄວາມສຳຄັນຂອງທີ່ວ່າເຮົາຫາມາໃຫ້ ກວ່າຊິໄດ້ມັນຍາກສ່ຳໃດຫັ້ນນະ. ຊິໄດ້ມາເນາະ. ແຕ່ມື້ນີ້ເຂົາກໍຄິດຈະຂາຍ ຂາຍ ຢາກເວົ້າຫຍັງກໍເວົ້າ ແລ້ວມັນກໍເລີຍບໍ່ໂອເຄປານໃດ. ນັ້ນແຫຼະ ຖືວ່າບັດນີ້ເຂົ້າເປົ້າແລ້ວ ບັດນີ້ເນາະ ໂອເຄແລ້ວ ເຂົ້າໃຈແລ້ວ ໄປບອກເພິ່ນແຈ້ງໄປເບິດແລ້ວ. ນຳເພິ່ນເບິດແລ້ວເນາະ. ໃຜຢາກຢູ່ກໍຢູ່. ແລ້ວບັດນີ້ວ່າກໍເບິ່ງແຕ່ໃນຄລິບເຂົາ ບໍ່ຈິດ ເຂົາເອື້ອຍບຸນເພິ່ນນັ້ນແຫຼະ ນີ້ກໍບໍ່ໄດ້ມາ. ບໍ່ຕ້າເພິ່ນກໍກຳລັງໄປມື້ນີ້. ກຳລັງມານີ້ເດ້ ມາຕັ້ງແຕ່ພຸ້ນແຫຼະ ກັບບ່າວທອງມີ ຕັ້ງແຕ່ຄາວຝົນຕົກກັນ ທາງເປື້ອນປ່ຽນພຸ້ນ. ຄັກແລ້ວເພິ່ນເນາະ. ຄັກແລ້ວ. ທາງກໍສະບາຍ. ຊ່ວງນັ້ນກໍເຂົ້າມາພານ້ອງເພິ່ນໄປຊາວເບິ່ງຫັ້ນແຫຼະ. ຊາວເບິ່ງອັນນ້ອງຕຸກຫັ້ນນະ. ຕັ້ງແຕ່ ໃກ້ແລ້ວເດ້ ນັບເດືອນແລ້ວເດ້ບາດນີ້. ອັນກໍເຂົ້າມາຕັ້ງແຕ່ຕອນທີ່ໃຊ່ ຕັ້ງແຕ່ລົງມາແຕ່ເໜືອ ປົກກະຕິ ແຕ່ນ້ອງເພິ່ນກໍທັນໄດ້ຮູ້ສ່ຳດອກວ່າທ້ອງ ມີແຕ່ວ່າກິນຫຼາຍ. ກິນຫຼາຍ. ເດັກນ້ອຍເນາະ. ທ້ອງບໍ່ ບໍ່ໄດ້ ເຮົາກິນຫຼາຍ. ເດັກນ້ອຍ ຊື້ແນວມາຕວດມັນກໍບໍ່ຂຶ້ນເວີຍ. ນ້ອງເພິ່ນກໍເຂົ້າໃຈວ່າກິນຫຼາຍ. ເຮັດຕວດບໍ່ເປັນແດ່ກໍບໍ່ຈັກແຫຼະ. ແລ້ວໄປມາເພິ່ນວ່າທ້ອງ. ແຫຼະ ຖືວ່າຈົບກັນໄປເລື່ອງນີ້ເນາະ. ເອົາ ເປັນໃດຊັ້ນ? ຄຸຍໃຫ້ເຂົ້າໃຈມັນ ເປັນຢ່າງທາງນ້ອງເພິ່ນນີ້ແຫຼະ. ໄດ້ຍິນແນວນີ້ກໍໄຄແດ່ບາດນີ້ເນາະ. ເພາະວ່າມັນຜູ້ໜຶ່ງເວົ້າຜູ້ໜຶ່ງ ຜູ້ໜຶ່ງເວົ້າຜູ້ໜຶ່ງ ມັນຕ່າງຄົນຕ່າງເວົ້າ ມັນກໍຊິໄປກັນໃຫຍ່. ເດັກນ້ອຍບັດ ເອົ້າ ໃສຄືວ່າເວົ້າແລ້ວວ່າຊັ້ນນະ ບັດຖາມຢູ່. ມື້ນີ້ກໍເລີຍ ກໍເລີຍ ທີ່ຈິງກໍນີ້ຢູ່ດອກ ກໍມື້ນີ້ກໍວ່າຊິນອນພັກຢູ່ ແຕ່ອົດມາ ນີ້ແຫຼະ. ເຫັນນາງຈົ່ມຢູ່ຊິດອກ. ຢູ່ພຸ້ນອາກາດມັນໜາວເນາະ ແລ້ວມາແລ້ວມັນຕື່ນບໍ່. ຈະງ່ວງນອນ. ແມ່ນ ມີແຕ່ຢາກນອນໃນຕາ ຢາກຫຼັບຢູ່. ບ່າວແສນເພິ່ນກໍປຶກສາກັນຢູ່ນະ ຢາກວ່າຢາກຊວນກັນໄປຢູ່ເດ້. ວ່າ ບືນພູບືນຜາບໍ່ໄດ້ໄປພຸ້ນແຫຼະ. ຊິໄປທາງນັ້ນຢູ່ຫັ້ນນະວ່າຕິ. ກໍໄປແຫຼະ. ມີແຖວໃດເນາະ ເປັນທີ່ວ່າເປັນຕາແຈກ? ແຕ່ວ່າ ຊ່ວຍຊີບບໍ່? ແຕ່ວ່າມີເມື່ອເພິ່ນຢາກໃຫ້ຄືເອົາເຄື່ອງໃຫ້ໄປແຈກທາງນັ້ນຫັ້ນນະ ແຕ່ວ່າເຮົາກໍ ມີຫຼາຍບໍ່ລະ? ກໍຈັ່ງວ່າກໍຊິນັ້ນເຕີບຢູ່. ເຄີຍໄປແລ້ວ? ຍັງໄດ໋ ຍັງບໍ່ເຄີຍ. ນີ້ແຫຼະເຈົ້າວ່າ ວ່າກັນວ່າ ໂອ້ ເຮົາໄປຖືກບໍ່ເນາະນະ. ບໍ່ຖືກ ບໍ່ຖືກ ບໍ່ວ່າດອກ. ກໍທຳໃຈນຳແດ່ເດ້. ໄດ້ວ່າຕິ. ກະໂທຖາມບໍລີເດີ ມີບໍ່ເຟສບໍ່ເນາະ. ໜ້າແດງຢູ່ເດ້ ວ່າເດີ ໜ້າແດງຂຶ້ນເດ້ ຈະວ່າ ເຄີຍຈຳໂປ້ຕົວໜຶ່ງຢູ່ເດ້. ບໍ່ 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 ບໍ່ກ່ຽວ ບໍ່ກ່ຽວ. ເຫັນວ່າເນາະ ເນາະ ອໍ ສະດີ ຕອນນັ້ນບໍ່ມີບັນຫາດອກ. ວ່າເພິ່ນດຽວ ຊ່ວງນັ້ນມັນມີກອງປະຊຸມຢູ່. ຕອນນັ້ນເນາະ ແກ້ເຄື່ອງໄປເຕັມ ບໍ່ວ່າ ເອີ້ນກັນມາຈຳໂປ້ ຈຳໂປ້ເນາະ. ໂອ້ຍ ຢູ່ໃສເນາະ. ບໍ່ ຕອນນັ້ນບໍ່ມີບັນຫາ. ແຕ່ວ່າເຮົາກໍບໍ່ໄດ້ຜິດອີ່ຫຍັງດອກ ເຮົາກໍເອົາເຄື່ອງໄປແຈກ ເພິ່ນວ່າບໍ່ໄດ້ ບໍ່ໃຫ້ຖ່າຍຄລິບ ເຮົາກໍ ກໍບໍ່ຖ່າຍນະ ອືດເນາະ ກໍບໍ່ໄດ້ເປັນຫຍັງດອກ. ເຮົາກໍບໍ່ໄດ້ມີຄວາມຜິດຫຍັງດອກ ພີ່ນ້ອງເອີຍເນາະ. ເພິ່ນແນະນຳບອກວ່າ ໃຫ້ເຮົາຖ່າຍຄລິບໃນຂອບເຂດນີ້ ແລ້ວກໍເຮົາກໍໄປທາງອື່ນຊີ້ນະ. ໄປຕາມລັອກຕາມລອຍຕາມອັນນີ້ກໍບໍ່ເປັນຫຍັງດອກ ຕົວນັ້ນບໍ່ມີບັນຫາເນາະ. ແຕ່ວ່າໂຕທີ່ມັນເສັ້ນທາງນີ້ ໂອ້ ເຂົາວ່າເລື່ອງຢາກໄປແຈກນີ້ ຈະໄປແຖວອ້າຍຖ່າຍຄລິບກໍກແກກ ແມ່ນຢູ່ສຳບາຍ. ແຕ່ວ່າມັນບໍ່ມີເດ້ຊະ. ມັນຕ້ອງໄດ້ບຸກເຂົ້າໄປອີກເນາະ. ແມ່ນ ມັນບໍ່ມີໝ່ອງທີ່ວ່າ ມັນກໍບ້ານແຖວນັ້ນ ມັນກໍມີແຕ່ຄົນເຮັດສວນກາເຟ ມັນກໍພໍມີຢູ່ມີກິນ. ແຕ່ວ່າມັນມີຢູ່ໝູ່ບ້ານໜຶ່ງອະ ມັນຊິປະມານສອງຄອບຄົວ ຫຼືຄອບຄົວດຽວຊີ້ນະ. ກໍຕ້ອງແບບແຈກເປັນຄອບຄົວ ຫຼືວ່າເຮົາ ເປັນຊຸດ ເປັນຊຸດເນາະ ໄດ້ຢູ່ ແຕ່ວ່າເຮົາແບບເບິດທັງໝູ່ບ້ານນີ້ ມັນມີ ແຕ່ວ່າມັນຕ້ອງໄປແບບ ໂອ້ ຕ້ອງໄປ. ເຫັນບໍ່ ຕອນຂ້ອຍໄປໝູ່ບ້ານໄຟໄໝ້ນີ້ເດ້ ບ້ານໄຟໄໝ້ ຕອນບ້ານຕະລຸຍນະ ເຫັນຄລິບຢູ່. ເຫັນຢູ່ ເຫັນຢູ່. ບ້ານຕະລຸຍ ໄຟໄໝ້ປ່າເນາະ ໄໝ້ແຕ່ກະ ບ້ານນັ້ນແຫຼະ ໄໝ້ ບ້ານຕະລຸຍ ແລ້ວກໍບ້ານຕະກຸບໍ່? ບ້ານຕະ ຫຼາຍໆ ບ້ານຕະກຸເນາະ ບ້ານຕະກຸ ໄປທາງເມືອງດາກຈຶງທາງນັ້ນກໍຫຼາຍ ແຕ່ວ່າ ເນາະ ຊື່ບ້ານເນາະ ຊື່ບ້ານ ນີ້ບໍ່ໃຊ່ບໍ່ເຊຍເທົ່ານັ້ນ ໜ້າຈະ ອັນນີ້ ເອົາຖາມບໍ່ລີ ເປັນໄດ້ບໍ່ລີ ແຕ່ວ່າເຂົ້າໄປບ້ານຕະລຸຍນີ້ ຈະຢາກໄປອີກບໍ່? ຖ້າວ່າຕົກຍາມແລ້ງກໍຊິໄຄແດ່ໜ້ອຍໜຶ່ງເນາະ. ກໍຍາມແລ້ງໄດ້ຕອນໄດ້ໄປນະ. ແຕ່ວ່າມັນຢູ່ພຸ້ນ ຍາມຝົນນີ້ບໍ່ໄດ້ເດ້ແຫຼະ ໄປບໍ່ໄດ້ດອກ. ຢູ່ພຸ້ນມັນຍາມແລ້ງມັນກໍຄືຝົນເດ້ຢູ່ພຸ້ນເນາະ. ແມ່ນ ມັນແບບ ປໍ ແຕ່ວ່າຄັກ ຝົນ ວິວນີ້ຄັກສຸດ ຂຶ້ນໄປນີ້ ໄປຢູ່ພູມັນອາກາດແບບວ່າມັນມີແຕ່ໝອກແຕ່ຄວັນ ແບບຄືຢູ່ຕ່າງປະເທດນີ້ນະ ແບບເຮົາບໍ່ຄິດວ່າ ບັນຍາກາດນີ້ນັ້ນເດ້ເນາະ. ໂອ້ ສຸດ ເມືອງລາວເຮົາຊິມີແບບນັ້ນເນາະ. ແມ່ນ ເຂົ້າໄປນີ້ຊິຕັດໄດ້ເດ້ ບ່າວແສນເອີຍ. ແຕ່ວ່າ ບໍ່ມີຫຍັງເລີຍໄດ໋ ສັນຍານນີ້ບໍ່ມີເລີຍ ບໍ່ມີໃນກາກະບາດເລີຍ. ຮຽບຮ້ອຍ ຕ້ອງໄປແຕ່ປະກັນເດີ ຈະໄປກັນ 3 ເຖິງ 4 ຊົ່ວໂມງ ຈາກທາງດຳຂີ່ເຂົ້າໄປ ເຂົ້າໄປເລີຍ ບໍ່ມີຫຍັງເລີຍນະຕອນນັ້ນນະ. ເຈົ້າຊິເກີດເຫດເກີດຫຍັງແມ່ນຕິດຕໍ່ໃຜບໍ່ໄດ້ລະ. ຮຽບຮ້ອຍ ແບບນັ້ນຕ້ອງ ຕັດອອກໄປເລີຍນະ ແບບນັ້ນຕ້ອງຖືວໍເນາະ ແບບນັ້ນເນາະ. ແມ່ນ ໂລກພາຍນອກນີ້ແມ່ນຕັດອອກໄປເລີຍ. ໜຶ່ງມີວໍ ສອງມີໝູ່ ແມ່ນ ລົດນີ້ຕ້ອງສອງຄັນສາມຄັນຂຶ້ນໄປ ຄັນດຽວບໍ່ໄດ້. ແມ່ນ ເພາະວ່າມີຫຍັງຈະໄດ້ຊ່ອຍກັນເດ້ ຖ້າຄັນດຽວນີ້ຮຽບຮ້ອຍ ຈົບ. ແລ້ວກໍຕີນເຈົ້າຂອງຊະຄົວເນາະ ຕ້ອງຕຽມເລີຍເນາະ. ໂອ້ຍ ນີ້ສົມມຸດວ່ານີ້ທາງເນາະ ສົມມຸດນີ້ເນາະ ເປັນທາງ ອັນນີ້ພູຊັນ ໄປເບິ່ງ ອັນນີ້ເຫວ. ໂອ້ໂຫ ພາດນີ້ກິ້ງເລີຍ. ບໍ່ວ່າຈະພາດ ໄປເຈີກັນ ລົດມາເຈີກັນ ຫຼີກກັນບໍ່ໄດ້ໄດ໋. ເນາະ ລົດນີ້ກໍແມ່ນບໍ່ໄດ້ ຫາທາງອອກ. ໜ້າແດງມາບາດແລ້ວກ່ອນເຫັນລະ ໂອ້ຍ ໂອ້ຍ ລົດໄປທັນ. ຂ້ອຍເຫັນເຈົ້າໄປໝຸ່ນນັ້ນວ່າກັບບ່າວບຸນຕົວນະ ອັນຍັງ ຂີ້ຕົມນັ້ນນະ ແລ້ວຍັງດີຢູ່ບໍ່ທາງນັ້ນນະ? ຢູ່ປ່າໄຜ່ ຍັງດີຢູ່ບໍ່ຊ່ຳນັ້ນນະ ທາງນະ? ໂອ້ ທຳມະດານະ ທຳມະດາບໍ່ນັ້ນນະ? ທຳມະດາ ມັນຂີ້ຕົມໄປຊື່. ແມ່ນ ມັນຂີ້ຕົມໄປພຽງໄປຊີ້ຊື່ ແຕ່ວ່າອັນນີ້ມັນ ໃຫ້ເປັນດູຫີນເນາະ ແມ່ນຫີນແລ້ວມັນຊັນຂຶ້ນຊີ້ເດ້ ເຫັນບໍ່ ເຫັນເດ້. ມັນບໍ່ແມ່ນແບບວ່າເຮົາ ມັນບໍ່ແມ່ນທາງແບບວ່າ ມັນເປັນທາງ ມັນບໍ່ແມ່ນທາງລຽບ. ເພິ່ນ ແລ້ວກໍເພິ່ນບໍ່ແມ່ນທາງຢາງ ເພິ່ນປູເນາະ. ບໍ່ໄດ້ມີຫຍັງ. ສະແດງວ່າເຮົາໄປມັນເມືອງຊານໄຊນະ ຍັງດີແຕ່ວ່າທາງຢາງເນາະ. ອັນຕະປືຫັ້ນບໍ່? ແຄ່ວ່າມັນເປັນທາງ ແຄ່ທາງມັນເປັນນື້ນໄປນື້ນມາຊື່ເນາະ. ອັນຕະປືທຳມະດາ. ໂອ້ຍ ຄືຂ້ອຍວ່າໂຫດແທ້ແລ້ວກໍ ນັ້ນແຫຼະ ມີແຕ່ທາງວ່າຊັນ ແຕ່ວ່າ ແຕ່ວ່າມັນຕ້ອງຫາຄົນໃນພື້ນທີ່ເນາະ. ບໍ່ ນີ້ແຫຼະ ທີມງານອ້າຍກໍຮູ້ເບິດ. ບໍ່ຍາກດອກຕົວນັ້ນ ຕ້ອງຕິດປະສານງານເພິ່ນເນາະ ແລ້ວກໍໃຫ້ເພິ່ນພາໄປເທົ່ານັ້ນແຫຼະ. ແມ່ເພິ່ນກໍບອກຢູ່ວ່າຢາກໃຫ້ໄປແຈກເຄື່ອງຢູ່ທາງນັ້ນຊີ້ນະ ແຕ່ວ່າ ຖ້າວ່າຍັງອີກດົນກໍໄປນຳພ້ອມກັນກໍໄດ້ ຂ້ອຍກໍຍັງມີແຜນຊິລົງຢູ່. ຫັ້ນດີເລີຍ ປະມານແຕ່ເດືອນໜ້າພຸ້ນແຫຼະ ໝໍ່ໆນີ້ບໍ່ ນີ້ກໍປະມານແລ້ວ ຊ່ວງກ່ຽວເຂົ້າແລ້ວ. ແມ່ນ ກ່ຽວເຂົ້າ ແຕ່ວ່າໄວໆນີ້ແມ່ນບໍ່ທັນໄດ້ລົງ. ຍັງ ໂອ້ ດີແລ້ວ ຖ້າໄປພ້ອມກັນເນາະ ຖ້າໄປພ້ອມກັນມັນຈັ່ງມີໝູ່ຫຼາຍຄົນ ມ່ວນເນາະ. ເພາະວ່າເຮົາກໍບໍ່ຮູ້ໃດໆ ເຮົາໄປ ບໍ່ຮູ້ແລ້ວ ບໍ່ເຄີຍໄປ. ແຕ່ວ່າເຮົາໄປອັນເຊກອງປີນັ້ນແຫຼະ ອັນນັ້ນວ່າຕ້ອງໄດ້ຕິດຕໍ່ຫາວ່າບໍ່ເງິນບໍ່ໄດ້ ໃຫ້ເພິ່ນພາໄປແຈກເຄື່ອງວ່ານັ້ນກະ. ແມ່ນ ອັນນີ້ແຕ່ວ່າທາງນະ ບໍ່ນັ້ນປານໃດ ຍັງບໍ່ຊ່ຳບໍ່ຕຽງເວົ້າ. ເວົ້າກັບຜູ້ເຄີຍໄປ ແລ້ວຜູ້ບໍ່ເຄີຍໄປນີ້ ເມືອງຊານຊ່ອງຊານໄຊ ຖືວ່າຕະປືນ ທຳມະດາ ເນາະ ທຳມະດາ ແຕ່ວ່າທາງມັນເປັນຂຶ້ນພູຢູ່ ແຕ່ວ່າມັນເປັນທາງອັນເພິ່ນປູຢາງເດ້ ມັນກະທຳມະດາເນາະ. ແຕ່ວ່າເລື່ອງບືນເລື່ອງຫຍັງນີ້ ອັນນີ້ມັນ ເປັນທາງແບບນີ້ເນາະ ແນວໃດກໍໄດ້ຢູ່ດອກ ເພາະວ່າຍາມແລ້ງເຮົາກໍຄ່ອຍໄປ. ເພາະວ່າຕາມທີ່ຈິງມັນກໍຕ້ອງ ຖ້າວ່າມັນຕ້ອງ ລົດບໍ່ລີກໍເກືອບບໍ່ລອດພຸ້ນແຫຼະຕອນນັ້ນກໍ ຈົນຍອມນະ. ຖອຍແລ້ວນະເນາະ ເພາະມັນຂຶ້ນບໍ່ໄດ້ເດ້. ມັນບືນຂຶ້ນ ຂຶ້ນແລ້ວບືນແລ້ວກໍລົງ ບືນແລ້ວກໍລົງ ເນາະ ລົດຕ່ຳໆຕິ່ມນີ້ແຮງ ບໍ່ໄດ້ດອກ ເປັນຕາໜ່າຍ. ເພາະວ່າມັນ ເຮົາລົດ ຄືລົດມີພູນີ້ ເຮົາຕ້ອງໄດ້ໃຊ້ລະບົບໄປວຽດແມ່ນບໍ່? ໃຊ້ທັງສີ່ໄດ້ບໍ່? ແມ່ນ ສີ່ແລ້ວ ຖ້າໄປຊັ້ນບໍ່ລອດເດ້. ສາທຸ ໃສ່ ເພາະວ່າ ເພາະວ່າມັນຂຶ້ນໂນນນະ ໃສ່ແບບມັນຍ່າງຂີ່ ຍ່າງໄປຊ່ອຍກັນເລີຍເນາະ. ແມ່ນ ຖ້າດັນຕີນຫຼັງແລ້ວ ຂອງບໍ່ລີຍັງຄາ ອັນວ່າ ໂອ້ ໂອ້ ເລີຍເນາະ. ຕອນຂາກັບມາວ່າ ອັນ ເພາະມັນມາໄກເຕີບ ບາດນີ້ໂປ້ນດຽວ ບາດໃຊ້ຈອດຖ້າ ເຫັນແຕ່ຕາສີກເລີຍ ຮຽບຮ້ອຍແລ້ວ ຈັກຂ້ອຍວ່າ ເຮັດໃດກໍບໍ່ຂຶ້ນ ບາດນີ້ແລ່ນກັບໄປເບິ່ງ ມັນກັບບໍ່ໄດ້ອີກໄດ໋ ລົດເຮົານີ້ນະ. ລົດເຮົານີ້ ໂອ້ຍ ກັບບໍ່ໄດ້ ຈອດລົດໄວ້ແລ້ວແລ່ນໄປເບິ່ງມັນ ແຕ່ວ່າ ແມ່ນໆ ຫົວສັ່ນກຣີນີ້ຂຶ້ນບໍ່ໄດ້ນະ. ອັນໂຕເຫັນຢູ່ຄລິບໂຕອ້າຍຊຸກລົດນະເນາະ. ນັ້ນແຫຼະ ບາດນີ້ລາວກໍຄ່ອຍ ບໍ່ລີກໍຂັບລົດຢາກຢອມໆໜ້ອຍໜຶ່ງ ແຕ່ມັນບໍ່ຂຶ້ນ ເຮັດໃດກໍບໍ່ຂຶ້ນ ຂຶ້ນລົງກໍລົງ ລົງມັນຊັນເລີຍ ມັນບໍ່ແຮງມັນເນາະ. ແມ່ນ ບໍ່ໄດ້ຄ່ອຍໄປຂັບບາດ. ແຕ່ວ່າ ຖ້າວ່າໄປອີ່ຫຼີກໍຖືເຊືອກສະດອກສະລິງນີ້ແຫຼະອ້າຍເອີຍເນາະ. ຖືສະລິງໄປນຳໄດ້ເອີຍ. ຕ້ອງມີແຫຼະສະລິງ. ໄດ້ຂຶ້ນໜັກເລີຍນີ້ ຂະໜາດຍັງບໍ່ທັນໄປຍັງໄດ້ຂຶ້ນໜັກເລີຍ. ແຕ່ວ່າຊິເອົາໄປແຈກແບບວ່າມັນສຸດອີ່ຫຼີໄດ໋. ເຮົາກໍຕ້ອງໄປແຈກແບບນັ້ນແມ່ນບໍ່ລະ? ຖ້າວ່າເຮົາຊິໄປແຈກທົ່ວໄປຢູ່ມື້ອື່ນມັນກໍບໍ່ອຶດດອກ. ນະ ຕ້ອງໄປໝ່ອງທີ່ມັນແບບນັ້ນດີເນາະ. ແມ່ນ ແຕ່ຫາກຢາກລົງໃຕ້ຕິ. ເຂົາຢາກລົງໃຕ້ກໍມີ ດຽວຈັດໃຫ້ບໍ່. ເພາະວ່າເພິ່ນວ່າຖ້າບໍ່ຢາກລົງ ຄືວ່າຜູ້ໃຫຍ່ເພິ່ນແຈກໃສກໍໄດ້ ໃນເຊໂປນກໍບໍ່ອຶດດອກ. ບ້ານທັນໄດ້ໄປຫັ້ນກະ ແຕ່ມັນກໍຕ້ອງທາງຫວດອີກຫັ້ນແຫຼະ. ຍາກທາງເນາະ. ແມ່ນ ຖ້າທາງສະບາຍມັນກໍຄົນກໍເຂົ້າຫຼາຍ. ມັນກະຄວາມສະດວກມັນກະ ເພິ່ນກະບໍ່ຊິ ຄືຊິບໍ່ລຳບາກເນາະ. ແມ່ນ ແຕ່ວ່າທາງມັນສະດວກໝົດແຫຼະເນາະ. ແມ່ນ ເຊໂປນວ່າໄປດຸໆນີ້ກໍບໍ່ໄດ້ທົ່ວໃດ໋. ໂອ້ຍ ຍັງມີອີກຫຼາຍ ຍັງມີແບບບາງບ້ານທີ່ວ່າເຂົ້າໄປໄດ້ເລິກເນາະ. ບໍ່ຕຽງເຂົ້າໄປເຫັນອີກໝູ່ບ້ານໜຶ່ງ ແຕ່ບໍ່ໄດ້ເຂົ້າໄປເລີຍຄືກັນ. ເຂົ້າໄປເທື່ອດຽວແລ້ວກໍບໍ່ເຂົ້າ. ເປັນຕາຢ້ານໂພດບໍ່? ໂອ້ ເຂົ້າໄປເລີຍ ພີ່ນ້ອງເອີຍ ແບບ ປາດໂທ້ ບໍ່ຄິດວ່າຊິອອກມາໄດ້ ອີ່ຫຼີລະນະ. ເຂົ້າໄປນີ້ ນົມເລັກກະຊອກກະຊອຍນີ້ບໍ່ຮູ້ຈັກເລີຍວະ. ຂະໜົມຂະໜິມນີ້ບໍ່ຈັກເລີຍ ເຂົ້າໄປ. ບໍ່ຈັກ ບໍ່ຈັກຫຍັງເລີຍນະ. ຕັດຂາດກັບໂລກພາຍນອກເລີຍເນາະ. ບໍ່ໄດ້ມີຫຍັງເດ້. ເກືອເປັນງົວນີ້ຍັງບໍ່ເຄີຍກິນ. ບໍ່ ເພິ່ນເຄີຍກິນຫຍັງຢູ່? ກິນແຕ່ອັນນ່າ ເຜືອກບໍ່? ແມ່ນ ກິນມັນ ກິນ ແລ້ວກໍເຂົ້າໄຮ່ເຂົ້າຫຍັງໄປ. ຈ້ຳແຈ່ວ ແຈ່ວກໍບໍ່ໄດ້ມີຫຍັງ ມີແຕ່ເກືອໄດ້ຢູ່. ບໍ່ໄດ້ ກໍຈົນບໍ່ຮູ້ແບບ ບໍ່ຮູ້ເລີຍ ລົງທີ່ກະຊອຍນີ້ບໍ່ຈັກ ເນາະ. ຂະໜາດນັ້ນເລີຍ ຂ້ອຍກໍບໍ່ຈັກອີກ ເຂົ້າໄປລົງບາດນີ້ ບໍ່ຈັກທາງອອກ. ອັນຈ້າງຄົນໃນພື້ນທີ່ນະຂັບລົດຈັກນຳອອກມາ. ບັດບ່ອນອ້າຍໄປວ່າ ແມ່ນຫຍັງເກາະ ວ່າຂໍອະນຸຍາດນຳ ຄືວ່າຊົນເຜົ່າຕອງເຫຼືອງນັ້ນກໍເພິ່ນກໍມີເສື້ອຜ້າໜ້າແພແບບຫົ່ມແບບນີ້ ບໍ່ມີໄດ໋ເນາະ. ເອົາແຕ່ໃບຕອງນີ້ ຫາກໍມີແຕ່ວ່າອັນ ຖ້າບ່າວບຸນນຳ ອັນທີ່ວ່າເຫັນແລ້ວກໍຜູ້ນັ້ນບໍລິຈາກມາ ເອົາໄປໃຫ້ໄດ້ ໃນທີ່ເຫັນໃສ່ນັ້ນແຫຼະ. ແຕ່ວ່າບໍ່ມີແລ້ວກໍ ໃບຕອງອີ່ຫຼີ ກໍໃບຕອງອີ່ຫຼີແຫຼະ ຫໍ່ໄວ້ແລ້ວກໍນັ້ນແຫຼະ ຫໍ່ແຕ່ ເນາະ. ຖືວ່າໄກສຸດເລີຍກັນເນາະ ວ່າແຕ່ເນາະ. ໂອ້ ໄກສຸດບໍ່ພໍໄດ້ ລົດນີ້ໄປບໍ່ໄດ້ ຍ່າງຢ່າງດຽວ 5 ຊົ່ວໂມງຂຶ້ນ. ໂອ້ ຈະໄດ້ຈອດແລ້ວກໍຍ່າງ ແມ່ນ ຍ່າງໄປຢ່າງດຽວ 5 ຊົ່ວໂມງຂຶ້ນໄປພູ. ເຂົາຢູ່ພູ ສຸດດີເນາະ. ໂອ້ ດີເນາະ ແຕ່ລະເສັ້ນທາງເນາະ. ບໍ່ລອດ ບໍ່ລອດ ເກືອບຕາຍນະ. ເນາະ ຈຳເພາະ ເຮົາບໍ່ໄດ້ເຄີຍຍ່າງ ເຮົາບໍ່ໄດ້ອອກກຳລັງກາຍນີ້ ຍ່າງຢູ່ຊົ່ວໂມງໜຶ່ງນີ້ກໍບໍ່ລອດແລ້ວ ເມື່ອຍແລ້ວ. ໂອ້ຍ ແຕ່ຍ່າງໜຶ່ງກໍຍັງຫອບເລີຍເນາະ. ແມ່ນ ເຮົາບໍ່ໄດ້ຄ່ອຍຟິດຮ່າງກາຍເດ້ ມັນເມື່ອຍໄວ ເດ້ ເທື່ອໜຶ່ງຊິເນາະ. ແມ່ນ ບໍ່ຄືເຮົາເຮັດວຽກແຕ່ກີ້ເນາະ ເຮົາເຮັດວຽກມັນມາແຮມນາແບບວ່າ ຮ່າງກາຍເຮົາມັນແບບອອກກຳລັງກາຍຕະຫຼອດ. ແລ້ວກໍກະໂຕເຮົາກໍຍັງບໍ່ໄດ້ຄຸຍປານນີ້ ແມ່ນບໍ່? ກີ້ອ້າຍກໍຊ່ຳ ອ້າວ ເຫັນຢູ່ເນາະ ບ່າວແສນກໍໃຊ້ຊິໄດ້ແບບຊີ້ ເຫັນຢູ່. ມັນ ບັດນີ້ເຮົາມາແບບນີ້ ແບບວ່າເຮົາບໍ່ໄດ້ອອກແຮງ. ມີແຕ່ສົມມຸດວ່າໄປຖ່າຍຄລິບລົງໄປໜ້ອຍດຽວ ແລ້ວກໍຂີ່ລົດ ແລ້ວກໍ ບໍ່ໄດ້ ແລ້ວກໍຂີ່ລົດໄປ. ເຮົາບໍ່ໄດ້ໃຊ້ກຳລັງມັນເຜົາຜານ. ບັດເຈີເພິ່ນເຈີຊຶກຕິບັດເນາະ. ໂອ້ຍ ໂອ້ຍຕິ ເນາະ ພີ່ນ້ອງ ແລ້ວມີແຕ່ວ່າກັນເນາະ. ໂດຍ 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 ມາກະໄປເບິ່ງ ກະໂອ້ ກະໂອເຄຢູ່ເດ້ ມັນເມື່ອຍຢູ່ ແຕ່ຄຸ້ມຄ່າ ຄຸ້ມຄ່າໝ່ອງໃດ ຄຸ້ມຄ່າໝ່ອງທີ່ເຮົາໄດ້ໄປເຫັນ ສິ່ງທີ່ເຮົາບໍ່ເຄີຍເຫັນ ເຮົາກໍໄດ້ເຫັນ. ກັບໄປເຫັນທີ່ວ່າບ່ອນເພິ່ນບໍ່ເຄີຍໄດ້ ແລ້ວກໍເພິ່ນກໍໄດ້ເນາະ. ອໍ ຂຶ້ນໄປເໜືອສຸດພຸ້ນກໍເຕັກແຂງລົງນ້ຳທາພຸ້ນ ແຮງຄັກ. ຄືເຈົ້າເຫັນໃນຄລິບຫັ້ນແຫຼະ ເຮືອນຜູ້ຊ່ວຍຜູ້ສາວນ້ອຍເປາະແປະທີ່ບໍ່ເຄີຍເຫັນ ແລ້ວກໍເຮືອນຜູ້ບ່າວກໍໄປປຸກ ໄປເບິ່ງຢູ່ ຄິດໄວ້ວ່າບໍ່ມີກັນຂຶ້ນໄປເຮືອນ ຫຼວງນ້ຳທານັ້ນ ປີທີ່ແລ້ວນັ້ນ ສາມສີ່ຄົນພຸ້ນນະ ເພິ່ນໂທມາ ເພິ່ນຂໍເປັນເພື່ອນທາງພອກທາງເຟສ ເພິ່ນກໍວ່າຢາກຂຶ້ນໄປ ໂອ້ຍ ບໍ່ຈັກຄົນຫຼວງນ້ຳທາວ່າ. ໂອ້ ຈາກນີ້ໄປປະມານເທົ່າໃດ ພັນ 1110 ປາຍຫຼັກນັ້ນ. ປາ ເນາະ 40 ປາຍຫຼັກ. ແຕ່ວ່າ ໄປມື້ດຽວບໍ່ຮອດດອກ. ໂອ້ ບໍ່ຮອດ ສອງມື້ຍັງບໍ່ຮອດ. ພັກໄປເລື້ອຍໆເນາະ. ແຕ່ວ່າທາງນີ້ຄືວ່າ ຄືອ້າຍວ່າໄປສຸດໆ ແລ້ວມື້ໜຶ່ງໄດ້ແຕ່ 100 ກວ່າຫຼັກນະ ຢູ່ພຸ້ນນະ. ໂດຍ. ອໍ ມັນຂຶ້ນໄປພູແລ້ວກໍຊິແບບນີ້ ແບບນີ້. ບໍ່ ຢ້ານລົດເລີຍບໍ່ໄຫວນະ. ເພາະໄປເຈີແບບວ່າກະຈຸກກະຈິກນັ້ນ ຢ້ານມີຢູ່ແນວນະ. ກໍມີຫັ້ນແຫຼະ ແຕ່ລົດຂ້ອຍຍັງປ່ຽນຢາງສີ່ຫ້າເສັ້ນ. ເວົ້າວ່າມີລົດເບິ່ງນະ ຂອງນັ້ນ. ແຕ່ມີ ແຕ່ຄືນັອດແທ້ ເວົ້າວ່າມີລົດ ບໍ່ແມ່ນເນາະ ຂີ້ດິນເນາະ ດຳຂະໜຶງ. ບໍ່ ກໍໄດ້ ແຕ່ວ່າຖ້າເຮົາຄ່ອຍ ເວົ້າງ່າຍແບບພຽນລົດນະ ກຽມແລ້ວຄ່ອຍໄປ ຄ່ອຍໄປ ມັນກໍໃຊ້ເວລາອີກບາດ. ອັນນັ້ນໄດ້ເນາະ ແຕ່ຂ້ອຍໄປບໍ່ຊໍໄດ້ໂຄມຫາຍ ນັ້ນແຫຼະມັນຈັ່ງຊິເພໄວນະ. ສາເຫດທີ່ມັນເພໄວກະເຮົາເນີ້ຍ ແມ່ນນຳເຮົາເອງນີ້ແຫຼະ ເນາະ ຖ້າເຮົາຄ່ອຍແບບ ມັນນັ້ນຮອດ ນີ້ໄປມັນບໍ່ນານ ບັດເຮົາເສຍເວລາເຮົານະ ແມ່ນໆ ມັນກໍໄດ້ຢ່າງເສຍຢ່າງ. ອັນນີ້ຄືກັນ ກັນນຳເບິ່ງຈັງວ່າກະ ພໍດີແລ້ວ ແລ້ວເຂົ້າແລ້ວນ້ຳ ເດືອນໜ້າ. ຖ້າຊິໄປກໍຕ້ອງ ໜຶ່ງນີ້ຕ້ອງທຳໃຈ ທຳໃຈ ບອກລູກບອກເມຍ ຖ້າໂທບໍ່ຕິດບໍ່ຫຍັງກໍເນາະ ບໍ່ໄດ້ວ່າມີຫຍັງໃດ. ມັນຂາດການຕິດຕໍ່ອີ່ຫຼີນະບໍ່. ງຽບເລີຍບັດນີ້. ແມ່ນ ຕັ້ງແຕ່ເຮົາເຂົ້າໄປມັນຄ່ຳມັນມືດແຮງ ທີ່ເຮົາບໍ່ໄດ້ອອກມານອນ. ເອົາໄດ້ ຈະບໍ່ແສນເອີຍ ກ່ອນຊິໄປກະສັ່ງລາດີໆ ແລ້ວກະແກ້ມບໍ່ເຄີຍຫອມກະຫອມເອົາໄດ້ເນາະ. ສັ່ງລາກະຄັກ ກະເມຍແຮ່ງຊິເປັນຫ່ວງ ຊິກັບມາຄັກແນ່. ແຕ່ວ່າຍາມແລ້ງກະບໍ່ປານໃດດອກ ກະເບິ່ງສະພາບມັນ ແຕ່ວ່າຫາກຍາກ ຕ້ອງທຳໃຈໄວ້ໂລດວ່າຍາກ ແຕ່ ແມ່ນ ແຕ່ວ່າມັນກະບໍ່ເຖິງກັບວ່າຍາມຝົນນະມັນໄປບໍ່ໄດ້ດອກ ເພາະມັນເປັນຜາໜ້າຜາຊັນ ດິນມັນສະໄລລົງມາທັບ ຕົວນັ້ນມັນໄປບໍ່ໄດ້. ສະແດງວ່າທາງນີ້ຕີນຜາເຂົາກ່ຽວຂຶ້ນພູເລີຍ ຕີນຜາດີຫຼໍ່ນະ. ໃນຕິກຕັອກຂ້ອຍເອົາລົງເດ້ ຕາມ ຂຶ້ນໄປຕາມພູຕາມຫຍັງດີຫຼໍ່ເນາະ ວ່າໄດ້. ແມ່ນ ຄົນລ້ຽວລັອກຈອກແຈກຂຶ້ນໄປ ໂອ້ ຈັກຢູ່ໃສ ຍາກ ຍາກ ຂ້ອຍເອົາລົງຕົວໜຶ່ງ ເຈົ້າເຫັນຢູ່ບໍ່? ແຕ່ກະເຮົາກະເບິ່ງສະພາບມັນແຫຼະ ບ່ອນໃດກະເຂົ້າໄປໄດ້ກະເຂົ້າ ບ່ອນໃດເຂົ້າບໍ່ໄດ້ກະ ບໍ່ໄດ້ເດ້ຕາເອີຍ. ຮະ? ມັນມີທາງດຽວ ມີທາງດຽວຄັບ ເຈົ້າບໍ່ເຂົ້າໄດ້ ບໍ່ໄດ້ກໍຕ້ອງໄດ້ນະ. ຈຳໄດ້ອວຍເຂົ້າໄປແລ້ວຕິ. ບໍ່ໄດ້ເລີຍ ບໍ່ມີກັບນະ ບໍ່ມີກັບ ບໍ່ໄດ້ ມັນບໍ່ມີບ່ອນກັບ ຕ້ອງເຂົ້າໄປສຸດ. ແມ່ນ ເຂົາໄດ້ມຸ່ງໜ້າເຂົາໄດ້ ບໍ່ຊິຖອຍກັບບໍ່ໄດ້. ເອີຍ ວົງການນີ້ເຂົ້າແລ້ວອອກຍາກ. ບໍ່ແມ່ນອອກຍາກເດ້ ເຂົ້າແລ້ວອອກບໍ່ໄດ້. ອອກບໍ່ໄດ້ເດ້ຕິ ໂອ້ ຮອດຈຸດໝາຍພຸ້ນຕິ. ແມ່ນ ຮອດຈຸດໝາຍພຸ້ນຕິ ຊິອອກບໍ່ໄດ້ບໍ່ ຂະໜາດອີ່ຫຼີ. ມັນຊິແນວນີ້ແລ້ວເນາະ. ຂ້ອຍກໍວ່າໄປຫຼາຍໝ່ອງຫຼາຍບ່ອນຢູ່ ແຕ່ວ່າອັນນີ້ກໍຖືວ່າໂຫດອີ່ຫຼີຫຼໍ່. ໝ່ອງທີ່ໄປນີ້ກໍ ພີ່ນ້ອງເອີຍ ດຽວຊິຫາໃຫ້ເບິ່ງແປັບໜຶ່ງ. ທາງມັນສຸດນຳບໍ່ໄດ້ກ່ອນເນາະ. ແມ່ນ ໃຊ່ ເລີ່ມຈາກຕີນພູຈົນຮອດປາຍຈອມພູເດ້ເນາະ. ເອົາຂຶ້ນຈອມພູໄດ໋ ກ່ຽວຂຶ້ນຈອມພູແລ້ວ ກ່ຽວແລ້ວກໍກ່ຽວຂຶ້ນຈອມພູແລ້ວກໍລົງພູ ແລ້ວກໍຂຶ້ນພູແລ້ວກໍລົງພູອີກໄດ໋. ດຽວນີ້ນະບໍ່ແມ່ນວ່າພູດຽວອີກ ຫຼາຍພູອີກ. ແຕ່ວ່າທາງເພິ່ນເປັນທາງລົດໄຖທ່ຽວບໍ່? ແມ່ນ ທາງລົດໄຖທ່ຽວໄປນີ້ແຫຼະ ແຕ່ວ່າມັນກໍລົດໃຫຍ່ກໍມີຢູ່ ແຕ່ວ່າມັນກໍດົນໆຊິໄປຄັນໜຶ່ງນີ້ນະ ເທື່ອໜຶ່ງເນາະ. ລົດໃຫຍ່ກໍຕ້ອງສະພາບແບບວ່າເຂົາເຈົ້າເຮັດຕົກແຕ່ງໃຫ້ກັບແບບນັ້ນໂດຍສະເພາະເນາະ. ແມ່ນ ມັນຕ້ອງອອຟໂຣດ ຫຼືວ່າຢ່າງໜ້ອຍກໍຕ້ອງໂຟວິນຫັ້ນແຫຼະ. ແຕ່ທຳມະດານີ້ໄປບໍ່ໄດ້ດອກ. ເນາະ ທາງມັນໂຫດເນາະ. ຕ້ອງແບບ ຖ້າວ່າຊິໄປແບບນັ້ນ ຕ້ອງແບບຕີນນີ້ກໍຕ້ອງແບບຄັກແດ່ໄດ໋ເນາະ. ພວກຫຼອດໆແລ່ນໆນີ້ກໍໄປຢຽບຫີນນັ້ນວ່າແຕກແລ້ວພໍແຮງແລ້ວ. ໂອ້ຍເນາະ ບໍ່ແຊນຕ້ອງທຳໃຈ. ມັນແລ້ວເບິ່ງບໍ່ລອງກໍບໍ່ ວ່າໄດ້ກໍປະສົບການເນາະ. ຕ້ອງໄປດ້ວຍຕົນເອງກ່ອນເນາະ ຈັ່ງຮູ້ເດ້. ແມ່ນ ແຕ່ວ່າ ບໍ່ໄດ້ ເຮົາກໍຕັ້ງແຕ່ຍັງບໍ່ທັນໄດ້ເຄີຍຂະໜາດ ຄືທາງໝູ່ຕຽງໄປຊີ້ນະ. ກໍເຮັດນີ້ບໍ່ ເປັນວິດີໂອ. ໂອ້ ນີ້ເດີ ນີ້ເດີ ອັນນີ້ທາງຂອບທາງ ແມ່ນເນາະ ອັນນີ້ ອັນນັ້ນຄືເຫວ ແຕ່ທາງຫຼັງຂ້ອຍນະເປັນທາງ. ດຽວຊິປິດ ແຕ່ຂະໜາດບ່ອນພະອາຈານພາໄປບ່ອນຖ້ຳ ນີ້ຄືທາງນີ້. ນີ້ທາງເອົາຫຼອດໄປ ເຫັນບໍ່? ຜູ້ທີ່ລົມລົດ ຜູ້ທີ່ລົມລົດແລ້ວມັນ ຂະໜາດທາງ ຄືເຫວ ຂະໜາດທາງບ່ອນພະອາຈານພາໄປຖ້ຳກອງລອກຍັງບໍ່ເນາະ. ອັນນີ້ໂຫດອີ່ຫຼີ ອັນນີ້ ອັນນີ້ໂຫດເດ້ ນີ້ຄືເຫວ ນີ້ເຫວ. ລຸ້ນແບບໄປແລ້ວອວຍ ອວຍບໍ່ໄດ້ເລີຍ. ທາງ ທາງລົດໄຖນີ້ນ້ອຍກວ່ານີ້ ເຮົາແຕ່ບໍ່ກ້າແນ່ເບິ່ງຊີ້ເດ້ເນາະ. ເພາະວ່າມັນຂຶ້ນພູແລ້ວກໍລົງພູ ແລ້ວກໍຂຶ້ນພູ ແລ້ວກໍລົງພູ. ຈັກເທົ່າໃດໜ່ວຍເພື່ອຈະຮອດ. ບໍ່ແມ່ນ 4 ຄູນ 4 ກໍຢາກອືດຢູ່ເດ້ເນາະ. ສະກາກກີກແຖວນັ້ນແຫຼະ. ແຕ່ກໍໄດ້ແບບອີຫຼາກອີເຫຼືອຫັ້ນແຫຼະ ອີຫຼາກອີເຫຼືອບໍ່? ບ່າວລີນີ້ຖືວ່າໂບກມືແລ້ວນະເນາະ ຢ້ານເລີຍນະເນາະ ຊວນໄປນຳ ຊິໄປ ໄປບໍ່ ໄປບ້ານນັ້ນ ບ້ານຕະລຸຍຊີ້ລະ ໄປພໍ້ເພິ່ນຢູ່ທາງມື້ຄືນນີ້ ກໍໄດ້ຝາກຢາມື້ນຳເພິ່ນ ອັນສະໝຸນໄພ ຢາຫຍັງ? ບໍ່ແມ່ນຢາເນາະ ຊາເນາະ ຊາ ຊານີ້ບໍ່ ຊາໃຫ້ແມ່ຕູ້ບໍ່? ອັນທີ່ວ່າທາງເອື້ອຍທີ່ເພິ່ນຝາກມານະ ໂອ້ ໂດຍໆໆ ເຈົ້າໄປເອົາແລ້ວຕິ? ເອົາໃຫ້ທາງບ່າວລີ ຝາກໄວ້ນຳບ່າວລີແລ້ວ ໂດຍ ມື້ຄືນນີ້ ເປັນຈັ່ງໃດທາງແມ່ເພິ່ນກະ ກໍໄຄແດ່ຈັກໜ້ອຍຢູ່ ຕອນນີ້ກໍໄປນັ້ນໄປນີ້ໄດ້ແດ່ຈັກໜ້ອຍ ໂດຍ ກໍນັ້ນແຫຼະ ກໍໄຄຈັກໜ້ອຍ ພະຍາດຄົນເຖົ້າເນາະ ທຳໃດອັນນີ້ກໍຫຼາຍໂລກໂຮມ ມັນຫຼາຍໂລກແລ້ວກໍມັນຍາກນະ ເຮົາຕ້ອງຄ່ອຍປະຄັບປະຄອງໄປຫັ້ນແຫຼະ ພີ່ນ້ອງເອີຍ ທີ່ວ່າໃຫ້ມັນຫັນປຶງປັງແບບຄືອັນນີ້ກໍມັນຍາກແຫຼະ ມັນຊຸດໂຊມ ໃຫ້ກິນຢາໄປເນາະ ກິນສະໝຸນໄພໄປ ທ່ຽວໄປຢູ່ໄທເອົາແຫຼະເນາະ ແມ່ນ ທ່ຽວໄປໝົກໄປນັ້ນໄປນີ້ ແລ້ວກໍໄປເຊັກອາການແບບຕາມໝໍເພິ່ນນັດນັ້ນແຫຼະ ເພິ່ນເຊັກມັນແນວໃດຂຶ້ນ ມັນແນວໃດລົງ ແລ້ວເພິ່ນກໍຈັດຢາໃຫ້ກິນນະ ປະມານນັ້ນແຫຼະ ພີ່ນ້ອງເອີຍ ເພາະວ່າມັນຍິ່ງຄົນເຖົ້າຍິ່ງເປັນຫຼາຍໂລກແດ່ ມັນກະເວົ້າຍາກເນາະ ຊິໃຫ້ແບບຫັນປຶງປັງນີ້ມັນກໍຍາກ ເພາະວ່າປະຄັບປະຄອງໄປ ຮ່າງກາຍເຮົາມັນກໍຊຸດໂຊມລົງແຫຼະເນາະ ຄືພູມຕ້ານທານກໍ ແຕ່ເກົ່າເຄີຍອາບນ້ຳເຢັນໄດ້ກໍອາບນ້ຳເຢັນຊິບໍ່ໄດ້ແຫຼະຊີ້ນະ ມັນ ຄ່ອຍດີຂຶ້ນໄປເລື້ອຍໆເນາະ ໂດຍ ໄປຕາມລຳດັບຫັ້ນແຫຼະ ໂດຍ ເຂົາກໍບໍ່ໄດ້ຂໍຫຍັງຫຼາຍນະ ກໍວ່າໃຫ້ ຢ່າງໜ້ອຍກໍແບບໃຫ້ຢູ່ປົກກະຕິ ແບບນຳລູກນຳຫຼານ ແບບບໍ່ໄດ້ວ່າຫັນປຶງປັງ ກໍຢູ່ແບບໂດຍ ຢູ່ທີ່ດົນໆເນາະ ແມ່ນ ບໍ່ທໍລະມານກໍໂອເຄລະ ເທື່ອມັນເຈັບ ມັນເມື່ອຍ ມັນທໍລະມານ ມັນກໍ ໂອ້ ຍາກ ບໍ່ເຈັບບໍ່ຫຍັງ ແລ້ວກໍພໍຢູ່ໝໍ້ໆແມະໆ ກໍໂອເຄລະ ສ່ຳນັ້ນກໍໄດ້ ບໍ່ໄດ້ຄາດຫວັງວ່າຊິໃຫ້ມັນຫັນປຶງໆປັງໆ ນັ່ງຫຼິ້ນນຳລູກນຳຫຼານໄດ້ເນາະ ແມ່ນ ເພາະວ່າມັນຫຼາຍຢ່າງແຮງຫັ້ນເດ້ ກໍປະຄັບປະຄອງໄປ ເຊົາຢູ່ດອກ ລົດເຂົ້າ ລົດອີຫ້າງຫັ້ນແຫຼະ ເຮົາກໍໃຊ້ງານບໍ່ໜັກ ກໍຄ່ອຍຕໍ່ໄປ ຄ່ອຍຊອບຄ່ອຍແຊ ກໍບໍ່ໄດ້ປະມານນັ້ນແຫຼະ ຄ່ອຍໄປ ມັນກໍເລີ່ມຜຸພັງຕາມເວລາເນາະ ແບບດຽວກັນນັ້ນແຫຼະ ໂດຍ ແຕ່ເຮົາກໍຍັງຮູ້ສຶກຕ່າງແລ້ວເດ້ ແຕ່ວ່າຕັ້ງແຕ່ກັບຍັງນ້ອຍ ເມື່ອເປັນໄຂ້ກໍບໍ່ໄດ້ກິນຫຍັງ ເທື່ອກໍເຊົາໄວ ແຕ່ວ່າດຽວນີ້ບໍ່ ສັກຢາຖົມລົງໄປກໍຍັງເຊົາຍາກ ຍິ່ງແກ່ໂຕໄປ ຢາກໍແຮ່ງຍິ່ງແບບແກ່ຂຶ້ນແລ້ວບາດນີ້ ປະມານນັ້ນ ໄປຊະເນາະ ເວົ້າກັນໄປກັນມາໂລດ ປາໂທ້ ຈົນຊິ 30 ນາທີໄດ້ຢືນເວົ້າກັນນີ້ນະ ພໍດີກໍຖາມນ້ອງເພິ່ນສອງສາມຄວາມ ເນາະ ໂດຍ ໂດຍ ເອົາ ໂອເຄ ອ້າຍ ເອົາ ຂອບມຸກຂອບໃຈຫຼາຍໆ ກ່ຽວເຂົ້າກິນນ້ຳແລ້ວຈັ່ງວ່າກັນ ໂດຍ ກ່ຽວເຂົ້າແລ້ວກ່ອນເນາະ ຄືຕອນນີ້ກໍທາງທີມງານເພິ່ນກໍຍັງບໍ່ທັນໄດ້ແລ້ວກ່ຽວເຂົ້ານະ ແມ່ນ ໂທ້ເນາະ ອ້າຍສັດ ໄປ ໄປ ກີ້ຄອຍມາ ກີ້ວ່ານ້ອງແຕໄດ້ເຫັນງ່ອນແວບໆ ມຶງວ່ານ້ອງແຕມາບໍ່ວະ ຂອບຊາວ ປານຫຍັງນ້ອງເນາະ ໂທ້ ປິດໄວ້ກ່ອນ ມາຫຍັງລະບາດນີ້ ຮະ ພາກັນເຮັດກັນຫຍັງ ເອົາ ສະບາຍດີ ບ່າວກະນັ້ນມາກະໂດ ບ່າວກະນັ້ນມາກະໂດ ໜັງຫົວຂາ ຫຼັງເມື່ອຍຂາແຫຼະ ໂດຍ ໄດ້ລະ ລູກຜົວໄປໃສເບິດແຫຼະ ໄປເຮືອນ ຮະ ໄປເຮັດຖ່ານບໍ່ ໄປປູກອ້ອຍ ປູກອ້ອຍ ບ່າວຕ້າກໍເທື່ອແລກຫາງໄດ້ເຫັນເມຍນ້ອງໄລ ພີ່ນ້ອງເອີຍ ມາແຕ່ເກົ່າຈອບເບິ່ງຢູ່ຈັກ ຮະ ມາແຕ່ກີ້ຄືວ່າເຫັນວ່າຢູ່ໃນຫ້ອງນັ້ນ ຈອບເບິ່ງຢູ່ບໍ່ຈັກວ່າ ຈອບເບິ່ງກະບໍ່ກະເອົາໄປ ເປັນຫຍັງຄືບໍ່ກະ ໂອ້ ເນາະ ໂອ້ ອັນນີ້ລູກຊາຍບໍ່ນີ້ ແມ່ນ ຈັກປີແລ້ວນີ້ ສາມ 3 ປີ 3 ປີເນາະ ປັ່ນຫຼືວ່າຝັງ ປັ່ນແລ້ວ ລາວບໍ່ລະ ຍັງແລ້ວ ຍັງອີກຖົງໃນເຮືອນຫະ ຫຼາຍຖົງ ໂຢ ເຮັດໄດ້ຊະ ຈັກຖົງ ສອງຖົງ ຍັງບໍ່ແລ້ວດອກ ຍັງສອງຖົງເນາະ ເພິ່ນເນາະ ກິນຂະຕົ້ມຂະໜົມ ຄ່ຳພຸ້ນບໍ່ ເພິ່ນມາຢາກເຂົ້າ ໂອ້ ໄປຫາໜຶ້ງເຂົ້າໜຶ້ງນ້ຳຊັ້ນ ຫື? ໄປໄດ້ ແຂກຕັ້ງຫຼາຍຄົນ. ແຂກຫຼາຍຄົນຢູ່. ໄປກະເສຍມາລະຍາດເນາະ ເສຍມາລະຍາດ. ບໍ່ກ້າໄປເດ້ ບໍ່ກ້າລຸກເດ້. ແຕ່ກ່ອນວ່າໄປໃສ? ນັ່ງຫຼິ້ນນັ່ງຫົວກ່ອນເນາະ. ແມ່ນ. ຊື່ແນວໃດກ່ອນ? ຊື່ແນວໃດລູກເຈົ້າ? ນ້ອງມີ. ໂດຍ. ໂອ້ ໄດ້ຂະໜົມຫຼາຍເດ້ເຮີ້ຍ. ເນາະ. ແບ່ງແດ່ນະ. ຮູ້ຈັກພວກນ້ອງນີ້ຊິເປັນລົມເດ. ຢາກໄດ້ອີກຢູ່ບໍ່ນີ້? ຢາກໄດ້ອີກຢູ່ບໍ່? ຢາກໄດ້ຢູ່. ຂະໜົມ ກິນຂະໜົມຫຼາຍເປັນຫວັດນະ. ດຽວເວົ້າຫຼາຍ ເອົາໄປກິນເບິດລູກ. ເປັນຈັ່ງໃດບໍ່ແຊນ? ຄືວ່າກົ້ມເງີຍກົ້ມເງີຍຢູ່. ເບິ່ງລົດລຸຍເພິ່ນນີ້ແຫຼະ. ຊິເອົາແບບນີ້ບໍ່? ເຈົ້າກໍຊ່ຳວ່າໄດ້. ໂອ້ ກໍຢາກໄດ້ຢູ່ແລ້ວ ຫາກິນໄດ້ເນາະ. ສະບາຍດີເດີ ໄດ້ຍິນແລ້ວເວົ້າກີ້ 8000 ພຸ້ນແລ້ວ. 8000 ໂອ້ ເນາະ. 8000 ເກົາງອເນາະ ໄດ້ເສັ້ນ 8000 ນີ້. ເອົາຍອກໆນີ້ເນາະ. ເອົາຍອກໆໂລດແຫຼະພີ່ນ້ອງເນາະ. ວ່າໄງເນາະ ກະທ່ອມກະຕູບເພິ່ນເຄີຍຢູ່ເຄີຍເຊົາພີ່ນ້ອງເອີຍເນາະ. ມັນໜາວກໍມາຢູ່ເຮືອນໂຕມັນດິບມັນດີພຸ້ນແຫຼະບາດນີ້. ໂອເຄພີ່ນ້ອງເນາະ ຄລິບນີ້ເວລານາທີກໍຍາວພໍສົມຄວນແລ້ວ ທາງບ່າວຕາເອງກໍຄືຊິໄດ້ຂໍໂຕຈົບຄລິບກ່ອນເດີເນາະ. ວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ເລື່ອງເຮືອນເລື່ອງຊານນ້ອງແຕ ເລື່ອງທີ່ເລື່ອງທາງກະຖືວ່າອ້າຍຕຽງລາວຄຸຍສຳເລັດແລ້ວພີ່ນ້ອງເນາະ. ເອົາ ຕາມນັ້ນແຫຼະພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.